17 ໂຄງການກໍ່ສ້າງທາງມູນຄ່າ 924 ຕື້ກວ່າກີບ ຖືກຢຸດດຳເນີນການເພາະເຫດໃດ? ແກ້ໄຂບັນຫາສັນຈອນແອອັດໃນທ້ອງຖະໜົນທີ່ນະຄອນຫຼວງວຽງຈັນ, ອຸບັດຕິເຫດລົດຫ້າຄັນຕຳຊ້ອນກັນ. ສະບາຍດີທ່ານຜູ້ຊົມ, ຕາມຂ່າວຈາກ ສປປ ລາວ, ຂະແໜງຂົວທາງ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ລາຍງານໃນວັນທີ 31 ມັງກອນ 2019 ທີ່ຜ່ານມາວ່າ ບັນດາໂຄງການກໍ່ສ້າງທາງຢູ່ໃນນະຄອນຫຼວງວຽງຈັນໃນປີ 2019 ລວມມູນຄ່າ 924 ຕື້ກວ່າກີບ, ມີຄວາມຍາວທັງໝົດ 62.4 ກິໂລແມັດ, ໄດ້ຢຸດເຊົາກໍ່ສ້າງຊົ່ວຄາວ ເນື່ອງຈາກບໍລິສັດກໍ່ສ້າງຮັບເໝົາມີບັນຫາທາງດ້ານການເງິນ, ທະນາຄານບໍ່ປ່ອຍເງິນກູ້ໃຫ້ຕາມຕ້ອງການ. ອີກບັນຫາສອງກໍຄື ບໍ່ສາມາດໄກ່ເກ່ຍກັບເຈົ້າຂອງທີ່ດິນແຄມທາງ. ສະບາຍດີທ່ານຜູ້ຊົມ, ຕາມຂ່າວສານປະເທດລາວ, ເພື່ອແກ້ໄຂການສັນຈອນແອອັດ ແລະ ອຸບັດຕິເຫດຕາມທ້ອງຖະໜົນ, ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຈັດລະບຽບການສັນຈອນບາງເສັ້ນທາງ, ຕິດຕັ້ງລະບົບຈະລາຈອນຄືນໃໝ່, ຕິດປ້າຍສັນຍານ ແລະ ເຄື່ອງໝາຍຈະລາຈອນຕາມເສັ້ນທາງ ເພື່ອຫຼຸດຜ່ອນການສັນຈອນທີ່ແອອັດໃນຕົວເມືອງ. ທ່ານ ສັນຕິສຸກ ສິມມາລາວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຮູ້ວ່າ ການຂົນສົ່ງໂດຍສານ ແລະ ການຂົນສົ່ງສິນຄ້າ, ພ້ອມທັງຂະຫຍາຍການບໍລິການຂົນສົ່ງໃຫ້ໄປທົ່ວເຖິງໃນຂອບເຂດທົ່ວປະເທດ ແລະ ເຊື່ອມໂຍງກັບບັນດາປະເທດໃກ້ຄຽງ ຕາມສັນຍາສອງຝ່າຍ ລາວ-ຫວຽດນາມ, ລາວ-ຈີນ, ລາວ-ໄທ, ລາວ-ກຳປູເຈຍ. ປັດຈຸບັນມີລົດຂົນສົ່ງໂດຍສານປະຈຳທາງລະຫວ່າງແຂວງທັງໝົດ 71 ສາຍທາງ. ສາຍທາງຈາກເມືອງບັນດາແຂວງຫາສູນກາງມີ 15 ສາຍທາງ. ສາຍທາງພາຍໃນແຂວງຂອງບັນດາແຂວງມີ 119 ສາຍທາງ ແລະ ສາຍທາງຂົນສົ່ງລະຫວ່າງປະເທດມີ 83 ສາຍທາງ. ໄດ້ກໍ່ສ້າງສະຖານີຕິດຕັ້ງອຸປະກອນຊັ່ງນ້ຳໜັກແບບທັນສະໄໝ ທົດລອງສາມຈຸດ ຄື ຢູ່ເສັ້ນທາງເລກ 9 ບ້ານດົງເຫັນ ເມືອງອາດສະພັງທອງ ແຂວງສະຫວັນນະເຂດ ເປີດນຳໃຊ້ຢ່າງເປັນທາງການແລ້ວ. ຢູ່ເສັ້ນທາງ 13 ໃຕ້ ບ້ານນາອິນ ເມືອງປາກກະດິງ ແຂວງບໍລິຄຳໄຊ ກຳລັງປັບປຸງໄດ້ 70% ແລະ ຢູ່ເສັ້ນທາງ R3 ສາມແຍກນາເຕີຍ ແຂວງຫຼວງນ້ຳທາ ກຳລັງສຳຫຼວດ. ພ້ອມດຽວກັນນັ້ນ ຍັງໄດ້ປັບປຸງຫັນການຄຸ້ມຄອງພາຫະນະ ກັບການໃຊ້ລະບົບໄອທີຄຸ້ມຄອງ ແລະ ເຊັນບົດບັນທຶກຄວາມເຂົ້າໃຈກັບກົມພາສີ ເພື່ອເຊື່ອມຕໍ່ລະບົບການແຈ້ງພາສີປະຕູດຽວ, ສຶກສາ ແລະ ອອກໃບຂັບຂີ່ໃຫ້ຖືກຕ້ອງຕາມລະບຽບການ. ຜູ້ຂັບຂີ່ຕ້ອງຮັບຮູ້ກົດຈະລາຈອນທີ່ຖືກຕ້ອງ. ທ່ານຜູ້ຊົມ, ໃນວັນທີ 17 ໂມງຂອງວັນທີ 4 ກຸມພາ 2019 ໄດ້ເກີດອຸບັດຕິເຫດລົດໃຫຍ່ຕຳກັນຫ້າຄັນຊ້ອນ ຢູ່ທີ່ຖະໜົນໜອງບອນ ເມືອງຈັນທະບູລີ. ທ່ານພັນຕີ ວິລະພົງ ສະເນຫາ ຮອງຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໃຫ້ຮູ້ວ່າ ອຸບັດຕິເຫດໄດ້ເກີດຂຶ້ນໂດຍມີລົດທີ່ກ່ຽວພັນຫ້າຄັນ. ຮອງຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໃຫ້ຮູ້ຕື່ມອີກວ່າ ສະເພາະໃນເດືອນມັງກອນປີ 2019 ຢູ່ນະຄອນຫຼວງວຽງຈັນ ເກີດອຸບັດຕິເຫດທັງໝົດ 147 ຄັ້ງ, ເຮັດໃຫ້ມີລົດເປ່ເພເລັກນ້ອຍ 104 ຄັນ, ໃຊ້ການບໍ່ໄດ້ສີ່ຄັນ, ເປ່ເພສົມຄວນ 170 ຄັນ, ມີຜູ້ໄດ້ຮັບບາດເຈັບເລັກນ້ອຍ 62 ຄົນ, ບາດເຈັບສົມຄວນ 106 ຄົນ, ບາດເຈັບສາຫັດ 33 ຄົນ ແລະ ມີຜູ້ເສຍຊີວິດເຖິງ 19 ຄົນ. ສາເຫດຂອງອຸບັດຕິເຫດທີ່ເກີດຂຶ້ນສ່ວນໃຫຍ່ກໍຍ້ອນບັນຫາເກົ່າໆ ເຊັ່ນ ຂັບລົດໄວ, ດື່ມສິ່ງມຶນເມົາແລ້ວຂັບລົດ, ລ້ຽວລົດບໍ່ລະມັດລະວັງ ແລະ ອື່ນໆ.